ສະບາຍດີທຸກຄົນ, ມື້ນີ້ກໍເປັນມື້ທີ່ເຮົາຊິໄປນາຫວ່ານກັນເດີທຸກຄົນ. ອັນນີ້ມັນບໍ່ແມ່ນນາຂ້ອຍເອງເດີ, ມື້ນີ້ເຂົາຊິນາຫວ່ານ ຊິໄປດຳນາຫວ່ານ. ຖ້າເປັນຝັ່ງໄທກໍໜ້າຊິເອີ້ນວ່ານາສາມັກຄີບໍ ຊິເຈົ້າ? ປະມານນີ້ແຫຼະ ຂ້ອຍວ່ານະ. ບໍ່ມີຫຍັງຫຼາຍທຸກຄົນເອີຍ, ຈົນກວ່າຊິເຮັດ. ຂ້ອຍເພິ່ງຊິຮູ້ວ່າການເຮັດນານີ້ມັນເມື່ອຍ, ບໍ່ໄດ້ແມ່ນເລື່ອງງ່າຍນະທຸກຄົນ. ເຮັດນານີ້ຍາກແຮງ, ໂອ້ຍ ຈົນກວ່າຊິໄປໄດ້ແຕ່ລະຄົນ. ເມື່ອຍກໍຕ້ອງອົດເອົາເດີ ລູກຊາວໄຮ່ໃຈຊາວນາ. ຄັນວ່າຊິຫາລູກເຂີຍໜ້ານາກໍຟ້າວມາເດີ, ຜູ້ໃດວ່າຢາກເປັນລູກເຂີຍອີ່ພໍ່ອີ່ແມ່ຂ້ອຍກະໃຫ້ມາຊ່ວງນີ້ແຫຼະ, ຊ່ວງທີ່ເຂົາເຮັດນາເມື່ອຍໆນີ້ແຫຼະທຸກຄົນ. ພໍຜ່ານໜ້ານາໄປແລ້ວ ຂ້ອຍບໍ່ໄດ້ເອົາໃດ໋. ຫຍອກ ຂ້ອຍຫຍອກຊື່ໆເດີ. ສະບາຍດີ, ຂ້ອຍຊື່ຄຳພອຍ. ທຸກຄົນວ່າຢູ່ບ້ານໃດ? ຢູ່ບ້ານນາໂພ ແຂວງສະຫວັນນະເຂດເດີທຸກຄົນເດີ. ປີນີ້ກໍເປັນປີທີ່ແລ້ງແຮງໆ ທຸກຄົນເດີ. ແຕ່ເຮັດໄຮ່ເຮັດນາກໍຕ້ອງດູດນ້ຳດູດໃນເອົາໃດ໋ ປີນີ້ນະ. ບໍ່ຮູ້ວ່າປະເທດໄທເປັນຄືກັນບໍ່ ພໍ່ລຸງ ພີ່ໆ FC? ປະເທດໄທຝົນຕົກຢູ່ບໍ່ຊ່ວງນີ້ນະ? ຊິບອກວ່າບ້ານຄຳພອຍນີ້ຝົນບໍ່ຕົກເດີ. ເບິ່ງຂະໜາດນ້ຳໃນຫ້ວຍໃນຮ່ອງກໍຍັງແຫ້ງລົງຂອງ ຈົນກວ່າຊິໄປຮອດນາເຂົາເຈົ້າດຳແລ້ວກັນພໍດີເນາະ. ພຸ້ນ ຍັງປະດຽວຖ່າຍຊົມວິວຢູ່ນີ້ແຫຼະວ່າຊັ້ນ. ນີ້ ອັນນີ້ເປັນແບບຝາຍນະທຸກຄົນ, ຝາຍນ້ຳຂ້າມຫ້ວຍ. ບໍ່ແມ່ນຄອງເດີ ເປັນຫ້ວຍ. ບໍ່ຮູ້ແຫຼະ ບ້ານຂ້ອຍເອີ້ນຫ້ວຍນະ. ມື້ນີ້ກໍມາຂໍພັກສຽງໜຶ່ງມື້ເດີທຸກຄົນ. ບັງເອີນວ່າໄຂ້ ມື້ນີ້ຍັງບໍ່ທັນໄດ້ຖ່າຍຄລິບຫຍັງເລີຍ. ຝາກທຸກຄົນເອັນດູເມດຕາແດ່ເດີທຸກຄົນເອີຍ. ສາວລາວຄົນນີ້ກໍລຳບາກລຳບົນແບບນີ້ແຫຼະ. ລຳບາກລຳບົນເຮັດໄຮ່ໃຊ້ນານຳພໍ່ນຳແມ່ນີ້ແຫຼະ. ບັງເອີນວ່າໄປກຸງເທບກະຍັງບໍ່ທັນມີວຽກເຮັດ, ທຸກຄົນກໍເລີຍກັບມາບ້ານກ່ອນ. ແລ້ວພໍມີວຽກກໍຊິກັບໄປນະ. ມີຄົນອັນນີ້ເຂົາເຈົ້າກໍມາດຳນານຳກັນນັ້ນແຫຼະ, ເປັນນາຫວ່ານ. ເດັກນ້ອຍຫາກອາຍຸ 11 ປີ ທຸກຄົນເບິ່ງເຂົາເຈົ້າ. ແຕ່ວ່າແຫຼະເນາະ ຕອນຂ້ອຍຍັງນ້ອຍໆ ຂ້ອຍກໍອາຍຸ 10 ປີ 9 ປີ ຂ້ອຍກໍເຮັດດຳນາຊ່ອຍພໍ່ຊ່ອຍແມ່ແລ້ວ. ນີ້ ເບິ່ງ ອັນນີ້ເປັນທົ່ງນາ ເຂົາເອີ້ນວ່ານາທົ່ງໃຫຍ່ທຸກຄົນ. ທົ່ງໃຫຍ່ສົມຊື່ຢູ່ບໍ່? ສົມຊື່ຢູ່ໃດ໋ນີ້. ເຂົາເຈົ້າບາງຄົນກໍດຳລຽບຮ້ອຍ, ເຂົາເຈົ້າດູດເອົານ້ຳໃນຫ້ວຍທີ່ຂ້ອຍຂ້າມເມື່ອກີ້ແຫຼະ ເຈົ້າເບິ່ງ. ອັນນີ້ໝາກເຍົາ ບໍ່ແມ່ນໝາກກະດານງາ, ຂ້ອຍນະເວົ້າຜິດນີ້. ບ້ານຂ້ອຍເອີ້ນໝາກເຍົາ, ບ້ານທຸກຄົນກໍໜ້າຊິເອີ້ນຄືດຽວ. ນີ້ເລີຍທຸກຄົນ, ອັນນີ້ເຂົາເຈົ້າກໍໄປທຸກຄົນ, ຕ່າງຄົນຕ່າງໄປນາຫວ່ານເຂົາເຈົ້າ, ນາຫວ່ານເຂົາເຈົ້າຂາໝູເດ້. ແບບວ່າ ກໍຄືນາຫວ່ານເຂົາເຈົ້າບໍ່ໄດ້ຈ້າງນະເຈົ້າ, ແບບຄ້າຍໆກັບນາຫວ່ານຫັ້ນນະ, ໄປຊ່ອຍກັນຫັ້ນນະ. ແບບບາງທີນາຜູ້ນີ້ຫວ່ານ ນາຜູ້ນັ້ນຫວ່ານ ເຮົາກໍໄປຊ່ອຍກັນ, ໄປຊ່ອຍກັນນະ. ແບບເວລານາເຮົາດຳ ເຂົາເຈົ້າກໍມາຊ່ອຍເຮົາຊີ້ນະ. ແຕ່ວ່າຫຼັງຈາກທີ່ເຮົາຊ່ອຍເສັດແລ້ວ ເຮົາກໍຕ້ອງຂາໝູ. ແຕ່ວ່າຄຳພອຍບໍ່ໄດ້ໄປຖ່າຍດອກໝ່ອງຂາໝູນະ, ເພາະວ່າອີ່ຫຍັງ ເພາະຄຳພອຍນັ້ນຕັດສິນໃຈມາຖ່າຍບ່ອນນີ້ແລ້ວ, ຕັດສິນໃຈມາດຳນາ ກໍເລີຍບໍ່ໄດ້ຢູ່ຕອນທ້າຍທີ່ເຂົາຂາໝູຂາຫຍັງຫັ້ນນະທຸກຄົນ. ພໍດຳນາເສັດກໍລັດມາເລີຍລະກັນ, ດຳນາແລ້ວກໍມາອາບນ້ຳອາບໃນ, ດຳນາແລ້ວກໍມາອາບນ້ຳອາບໃນກ່ອນຊິໄປກິນເຂົ້າ. ເບິ່ງ ເຈົ້າເບິ່ງສະພາບຂ້ອຍອາບນ້ຳແຕ່ງຕົວ ພຸ້ນ ຈົນກວ່າຊິອາບແລ້ວກະຈັ່ງແມ່ນຍາກ. ບາງຄົນຖາມຂ້ອຍວ່າເປັນຫຍັງຄືບໍ່ອາບນ້ຳໃນຄອງກັບໄປບ້ານແລ້ວ? ບ້ານຄຳພອຍມັນບໍ່ໄດ້ມີຄອງນ້ຳນະທຸກຄົນ. ເຫັນບໍ່? ເຈົ້າເຫັນບໍ່? ນ້ຳຫ້ວຍ ຂະໜາດນ້ຳຫ້ວຍກໍຍັງແຫ້ງເບິດ, ຈົນບາງເທື່ອກະນ້ຳຫ້ວຍກໍແຫ້ງ, ເຮົາກໍຕ້ອງໄດ້ມາອັນນີ້ ຕ້ອງໄດ້ມາໄດນ້ຳອາບຄືເກົ່າຢູ່ເຮືອນ. ຢູ່ທົ່ງໄຮ່ທົ່ງນາກໍຕ້ອງເຂົ້າມາອາບນ້ຳຢູ່ເຮືອນນະ. ນ້ຳສ້າງເບິດຫັ້ນແຫຼະທຸກຄົນ, ມີນ້ຳສ້າງນ້ຳຫຍັງມາອາບນ້ຳຢູ່ນ້ຳສ້າງ. ມັນແບບ ນ້ຳຫ້ວຍນ້ຳຮ່ອງນະ ມັນບໍ່ຄ່ອຍມີ ມັນແຫ້ງເບິດແລ້ວທຸກຄົນເອີຍ. ຂ້ອຍກໍຢາກໄປອາບນ້ຳໃນໜອງນ້ຳເຢັນໆໃສໆເນາະ ລອຍນ້ຳ. ຄັນນ້ຳໜອງຊາກໍແຫ້ງເບິດຄືກັນ, ນ້ຳໜອງຊາຄຳພອຍ ຄຳພອຍດູດດຳນາເບິດ. ແມ່ນ ຕອນນີ້ກໍໄດ້ບັນຍາກາດມາອາບນ້ຳຢູ່ເຮືອນ, ດຳນາເມື່ອຍໆ ມາອາບນ້ຳເຢັນໆ ກໍມີແຮງຊື່ນໃຈນະທຸກຄົນເອີຍ. ຈັກເວົ້າອີ່ຫຍັງຕອນອາບນ້ຳ ກໍເວົ້ານຳໂທລະສັບນີ້ແຫຼະ ຈົນບໍ່ຈື່ແລ້ວ. ເຈົ້າເຫັນບໍ່ຄລິບອາບນ້ຳຂ້ອຍຄລິບນີ້ນະ? ຂ້ອຍດຳນາຂຶ້ນມາເມື່ອຍໆ ແລ້ວກໍເອົາມາອາບນ້ຳ ຖ່າຍຄລິບໃຫ້ເຈົ້າເບິ່ງວ່າຊັ້ນ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມນຳເດີ. ຄັນໃຜທີ່ຍັງບໍ່ໄດ້ຕິດຕາມ ຝາກເອັນດູ ຝາກຄອຍຊັບພອດຄຳພອຍແດ່ເດີທຸກຄົນເອີຍ. ຊີວິດສາວລາວຄົນນີ້ກໍບໍ່ລ່ຳບໍ່ລວຍ ເພ ພໍແຕ່ມີທຳມາຫາກິນໄປມື້ໆນີ້ແຫຼະ ຢາກໄດ້ຫຍັງກໍບໍ່ທັນໄດ້ໄດ້. ພໍໄປເຮັດງານກຸງເທບກະຍັງບໍ່ທັນມີວຽກເຮັດ ຢາກລົງໄປກໍຍັງບໍ່ທັນມີວຽກ ຫາວຽກໃຫ້ແດ່ເດີທຸກຄົນ. ໃຜມີວຽກກໍແນະນຳຄຳພອຍແດ່ເດີ. ຄຳພອຍຊິຟ້າວລົງໄປເຮັດວຽກ ຫາເງິນມາເຮັດເຮືອນເຮັດຊານຢູ່ກັບພໍ່ກັບແມ່. ຕອນນີ້ກໍມີຢູ່ເຮືອນ ແຕ່ເປັນເຮືອນແບບໃນຄອບຄົວນະທຸກຄົນ. ຂ້ອຍຢາກມີບ້ານຫຼັງນ້ອຍໆໜຶ່ງຫຼັງນະ ມີຄວາມຝັນຂອງແຕ່ລະຄົນ. ຫາເງິນແຕ່ລະມື້ກໍຍາກ ແຕ່ລະບາດ. ບ້ານຂ້ອຍຄັນຈ້າງກໍມື້ລະ 120,000. ຂ້ອຍຜູ້ວ່າຢາກໄປເຮັດວຽກກະ ນັ້ນແຫຼະ ມື້ລະ 120,000 ເອົາມາກໍພໍແຕ່ຊື້ກິນທຸກຄົນເອີຍ. ທຸກຢ່າງອີ່ຫຍັງກໍແພງໄປເບິດ ດຽວນີ້ສະໄໝນີ້ນະ. ຂ້ອຍກໍບໍ່ໄດ້ຢູ່ບ້ານຢູ່ເມືອງດົນແລ້ວນະ ພໍມາກໍອີ່ຫຍັງກໍຂຶ້ນລາຄາເບິດ ແພງເບິດ. ທຸກຢ່າງກໍໄປຕາມສະຖານະການເນາະທຸກຄົນເນາະ. ອີ່ຫຍັງໃໝ່ມັນກໍຕ້ອງປັບປຸງໃໝ່ກັນໄປເບິດນັ້ນແຫຼະ. ນັ້ນແຫຼະ ຄຳພອຍກໍມາບ້ານດົນໆມາເທື່ອໜຶ່ງ. ປີນີ້ແຫຼະວ່າມາຢູ່ບ້ານດົນນະ ຊິເຂົ້າເດືອນໜຶ່ງແລ້ວທຸກຄົນ ຂ້ອຍມາບ້ານນະ. ວ່າໄປແຕ່ລະຄົນ ໃຜທີ່ທຳງານກຸງເທບກໍສູ້ໆເດີ. ຄັນຂ້ອຍຢູ່ມາບ້ານຂ້ອຍກໍຢາກລົງກຸງເທບອີກແຫຼະ. ຄັນຢູ່ກຸງເທບແບບພໍມີເງິນໃຊ້ ເງິນຊື້ກິນນະທຸກຄົນ ພໍໄດ້ມີເງິນຝາກເມືອບ້ານ. ແຕ່ພໍມາແຫຼະຄ່ະ ພໍມາບ້ານ ຄັນເຮົາບໍ່ໄປຮັບຈ້າງດຳນາກໍບໍ່ມີເງິນເລີຍນະ ກໍຄືເບິດເງິນຄຳບໍ່ມີເລີຍ. ແມ່ນ ຄັນໄປດຳນາກໍມື້ລະ 120,000 ພໍເອົາມາກໍຊື້ພິກຊື້ເກືອກໍເບິດໄປ. ຂ້ອຍຄິດມາແລ້ວຂ້ອຍຊິຢູ່ບ້ານຈັ່ງໃດທຸກຄົນ. ເວົ້າໃຫ້ບໍ່ໄດ້ເດ້ນີ້. ຂ້ອຍກໍຢາກຢູ່ນຳພໍ່ນຳແມ່ ຂ້ອຍເວົ້າເລື່ອງຈິງ ຂ້ອຍຢາກຢູ່ບ້ານເລີຍນະທຸກຄົນ. ແຕ່ຂ້ອຍບໍ່ຮູ້ວ່າຂ້ອຍຢູ່ບ້ານຂ້ອຍຊິເຮັດວຽກອີ່ຫຍັງນະ. ໄປຮັບຈ້າງດຳນາຂ້ອຍກໍບໍ່ໄດ້ດອກ ເຮືອນຂ້ອຍນະ. ຂ້ອຍກໍຊິພໍແຕ່ເງິນຊື້ກິນໄປມື້ໆ ຊື້ພິກຊື້ເກືອ ຈ່າຍຄ່ານ້ຳ ຈ່າຍຄ່າໄຟກໍເບິດແລ້ວ ອີ່ຫຼີ. ຂ້ອຍກໍເລີຍຄິດວ່າ ຂ້ອຍຕ້ອງລົງໄປຫາເງິນຢູ່ກຸງເທບອີກສັກພັກໜຶ່ງ ຈົນກວ່າຂ້ອຍຊິມີເງິນເຮັດເຮືອນ ຊື້ຫັ້ນຊື້ນີ້ກ່ອນ. ນີ້ ຫຼັງຈາກອາບນ້ຳເສັດກໍມາແຕ່ງຕົວກັນທຸກຄົນ. ນີ້ເລີຍເດີ ຢູ່ບ້ານຂ້ອຍກໍແຕ່ງຕົວແນວນີ້ລະ ຂ້ອຍນະ. ເຈົ້າງາມບໍ່ ພໍ່ລຸງ? ພໍ່ລຸງເຈົ້າວ່າງາມຢູ່ບໍ່ ຂ້ອຍແຕ່ງຕົວນີ້ນະ? ກະເຂີນຢູ່ດອກ ມາຖາມເຂົາເຈົ້າວ່າຊັ້ນ. ບາຍບາຍຄ່ະ ເຈີກັນໃໝ່ຄລິບໜ້ານະຄະ. ຝາກກົດຕິດຕາມ ຝາກກົດແຊໃຫ້ແດ່ ຄອມເມັນໃຫ້ແດ່ເດີ. ຂອບຄຸນ.